ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ບ່າວພຸດຊິພາມາກິນເຂົ້າແລງພີ່ນ້ອງ. ໂອ້ຍ ບໍ່ແມ່ນກິນເຂົ້າແລງນະ ກິນເຂົ້າຕອນ12 ໂມງກາງຄືນພີ່ນ້ອງ. ບ່າວພຸດມາແຕ່ ແມ່ນຫຍັງກໍ ມາແຕ່ໃສ່ເບັດຫາປູຫາປາໄດ້ກົບພີ່ນ້ອງ. ມາເດີ ມາເດີ ນີ້ຕຳໝາກຖົ່ວ ແກງໜໍ່ໄມ້ ມາ ມາ ກິນເຂົ້າແລງນຳກັນພີ່ນ້ອງ. ກິນເຂົ້າທ່ຽງ ບໍ່ແມ່ນກິນເຂົ້າແລງ ທ່ຽງຄືນພີ່ນ້ອງ. ປີ້ງກົບ. ຕຳໝາກຖົ່ວ ແກງໜໍ່ໄມ້. ແກງໜໍ່ໄມ້ໄລ່ພີ່ນ້ອງ. ບ່າວພຸດບໍ່ໄດ້ກິນເຂົ້າແຕ່ເວັນເນາະ. ມາເຕະບານກ່ອນ ໄປການເລີຍ. ເຂົ້າໜຽວເຢັນໆ ບໍ່ແມ່ນເຂົ້າໜຽວຮ້ອນໆ. ເອົາໄປລອງ. ແກງໜໍ່ໄມ້. ແຊບຫຼາຍພີ່ນ້ອງ. ກິນຄົນດຽວຄືເກົ່າ. ປີ້ງກົບ ຂາດສ່ວນໜຶ່ງ. ສຸດຍອດເລີຍພີ່ນ້ອງ ແຊບ. ຕຳໝາກຖົ່ວໃສ່ຂີງ. ແກງມັນກໍແຊບພີ່ນ້ອງ ຕຳໝາກຖົ່ວກໍແຊບ. ກິນເຂົ້າຄົນດຽວເນາະ ຕອນ12 ໂມງກາງຄືນເດ້ນີ້. ຂາໂຕນມັນ. ມື້ອື່ນຕື່ນສາຍ ໄປກ່ຽວເຂົ້າ ຕື່ນສາຍແທ້ໆ ມື້ອື່ນນີ້. ມາພີ່ນ້ອງມາ ກິນນຳກັນມາ ແກງໜໍ່ໄມ້ ຕຳໝາກຖົ່ວ ປີ້ງກົບ. ສຸດຍອດແລ້ວພີ່ນ້ອງ. ເຂົາວ່າກິນເຂົ້າຄົນດຽວດຶກດື່ນ ຢ້ານພີ່ນ້ອງ. ຄຳໂບລານເຂົາວ່າພີ່ນ້ອງ ບາງພວກກໍສຽວຫຼັງຢູ່ພີ່ນ້ອງ. ກິນເຂົ້າຄົນດຽວດຶກດື່ນ ເຂົານອນໝົດແລ້ວ ເອົາໂພດລົງມາດຶກ ມາເຮັດກິນຄົນດຽວ ແລ້ວກໍກິນຄົນດຽວ. ແຊບພີ່ນ້ອງ. ກິນຄົນດຽວກໍແຊບພີ່ນ້ອງ. ປົກກະຕິເຂົາພາກັນນອນ ໂຫດມາກິນເຂົ້າແລ້ວ. ໂອ້ ຕຳໝາກຖົ່ວແຊບເລີຍ. ປີ້ງກົບ. ເປັນໃດເຂົ້າໜຽວບ່າວພຸດພີ່ນ້ອງ. ໂອ້ ແກງໜໍ່ໄມ້ຄັກເລີຍ. ແກງໃສ່ຜັກຂະແຍງພີ່ນ້ອງ ຜັກຂະແຍງນ້ອງພອນຫັ້ນນະ. ສາວພອນ. ຄົນຫາໝາກໂບບພີ່ນ້ອງ ບໍ່ເຫັນໝາກໂບບ ເຫັນແຕ່ຍອດມັນ. ໂອ້ ພະພຸດເຈົ້າ. ໂອ້ ເຜັດຄັກເລີຍພີ່ນ້ອງ. ຕຳຖົ່ວໝົດຄົກໜຶ່ງພີ່ນ້ອງ. ຊ່ວງນີ້ກິນເຂົ້າແຊບພີ່ນ້ອງ ກໍຄືຊ່ວງຫຼັງ ກິນເຂົ້າກໍບໍ່ແຊບ ເປັນໄຂ້ແຮງກໍເດີ. ນີ້ກິນເຂົ້າດຶກດື່ນຈັ່ງໃດກໍແຊບພີ່ນ້ອງ. ວ່າມື້ອື່ນເຮີ ວ່າຊິໄປບຸນສົ່ງເຮີພີ່ນ້ອງ. ຈັກຊິໄດ້ໄປຫຼືບໍ່ ທ່ານກະສອນບໍ່ມາພີ່ນ້ອງ ລຸງກະສອນບໍ່ມາ. ຖ້າວ່າມີລຸງກະສອນໄປນຳ ມ່ວນຢູ່ໄປບຸນຢູ່ພີ່ນ້ອງ. ບຸນສົ່ງເຮີ. ສົ່ງເຮີວິລະບູລີເນາະ ແຂວງສະຫວັນນະເຂດນີ້ ມ່ວນເລີຍພີ່ນ້ອງ. ລາຊະວົງໄດ້ມາ ອາພຸດຈັກຊິໄດ້ໄປຫຼືບໍ່? ບໍ່ມີທ່ານກະສອນໄປນຳແລ້ວເນາະພີ່ນ້ອງ. ບໍ່ໄດ້ໄປກໍນອນຢູ່ເຮືອນພີ່ນ້ອງ. ກົກໝົດຕົວໜຶ່ງ ຕຳບັກຖົ່ວໝົດຄົກໜຶ່ງ ແກງໃໝ່ກໍບໍ່ເບິດ ຍັງຢູ່ພີ່ນ້ອງ. ແຊບ. ເອົາພີ່ນ້ອງ ກິນອີ່ມແລ້ວ ຊິຂໍຈົບຄລິບແຕ່ພຽງເທົ່ານີ້ເນາະພີ່ນ້ອງເນາະ. ຝາກກົດຕິດຕາມ ກົດຊັບສະໄຄຣບ໌ ກົດໄລ ກົດແຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວພຸດໄດ້ເຮັດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ບ່າວພຸດຊິລົງຄລິບທຸກມື້ທຸກມື້ເລີຍພີ່ນ້ອງເອີຍ ຝາກຕິດຕາມເດີພີ່ນ້ອງເດີ. ເຜັດພີ່ນ້ອງ ບໍ່ຊິມາຈົບຄລິບແຕ່ພຽງສ່ຳນີ້ແຫຼະພີ່ນ້ອງເນາະ. ຢາມລາພາຈາກ ຊິດຶກດື່ນຊິນອນແລ້ວພີ່ນ້ອງ 11 ໂມງ 2 ໂມງ ເຂົານອນໝົດ ບ່າວພຸດຍັງບໍ່ນອນ. ຊິໄດ້ອຳລາພາຈາກໄປພຽງເທົ່ານີ້ແລ້ວ ພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ບາຍບາຍ ສະບາຍດີ ລາກ່ອນພີ່ນ້ອງ.